ກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 8 ພຶດສະພາ 2025 ຢູ່ທີ່ສະໂມສອນ ປກສ ແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ລົມ ແພງສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມມີສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີຄະນະຊຸກຍູ້ຊີ້ນຳການດຳເນີນກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານ ຕະຫຼອດຮອດຕາງໜ້າຮາກຖານພັກພະແນກການອ້ອມຂ້າງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນພາບບົດລາຍງານການເມືອງທັງສອງພາກ, ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ເປັນຮາກຖານພັກໜຶ່ງທີ່ໄດ້ມີການເຄື່ອນໄຫວຕາມພາລະບົດບາດຮັບໃຊ້ໜ້າທີ່ການເມືອງຂອງພັກ, ໂດຍການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດໃນຂົງເຂດຮັບຜິດຊອບຂອງຕົນ, ພາຍໃຕ້ການນຳພາຊີ້ນຳຂອງຄະນະປະຈຳພັກແຂວງບໍລິຄຳໄຊ. ປັດຈຸບັນມີເກົ້າໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດຈຳນວນ 215 ສະຫາຍ, ຍິງ 104 ສະຫາຍ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກ, ສະມາຊິກພັກ ແລະ ມະຫາຊົນ ໄດ້ໃຫ້ຄວາມສຳຄັນ ແລະ ໄດ້ໃຊ້ຄວາມພະຍາຍາມເອົາໃຈໃສ່ຊີ້ນຳນຳພາແຕ່ລະໜ້າວຽກຢ່າງລະອຽດ, ຖືກຕ້ອງ, ຄົບຖ້ວນຕາມຂັ້ນຕອນ. ໃນນີ້ວຽກງານການສ້າງນັກຮຽນເກັ່ງ, ພະແນກສຶກສາທິການ ແລະ ກິລາແຂວງ ໄດ້ມອບໃຫ້ແຕ່ລະເມືອງ ແລະ ໂຮງຮຽນ ກຳນົດເປົ້າໝາຍການສ້າງນັກຮຽນເກັ່ງ ແລະ ຕິດຕາມການຮຽນຂອງນັກຮຽນ ເລີ່ມແຕ່ຊັ້ນປະຖົມຮອດມັດທະຍົມ, ສົ່ງເສີມນັກຮຽນເກັ່ງດ້ວຍການມອບລາງວັນນັກຮຽນເກັ່ງໃນແຕ່ລະເດືອນ ທີ່ໄດ້ຄະແນນແຕ່ລະວິຊາບໍ່ໃຫ້ຫຼຸດ 6, ບໍ່ໃຫ້ຫຼຸດ 7, ຈັດຕັ້ງສອບເສັງນັກຮຽນເກັ່ງປະຈຳພາກຮຽນ, ປະຈຳປີຂັ້ນໂຮງຮຽນ, ຂັ້ນກຸ່ມໂຮງຮຽນ, ຂັ້ນເມືອງ ແລະ ຂັ້ນແຂວງ ເພື່ອສົ່ງແຂ່ງຂັນລະດັບຊາດ. ໄປຄຽງຄູ່ກັນນັ້ນ ໄດ້ສ້າງຫ້ອງພອນສະຫວັນຂອງແຂວງຊັ້ນ ມ.ປາຍ, ມ.5, ມ.6, ມ.7 ນັບແຕ່ປີ 2021 ຫາ 2025 ໄດ້ມີນັກຮຽນເກັ່ງຊັ້ນ ມ.4 ແລະ ມ.7 ຂອງແຂວງບໍລິຄຳໄຊ ສອບເສັງນັກຮຽນເກັ່ງຕິດລະດັບຊາດ ຄື ໄດ້ອັນດັບທີ 1 ໜຶ່ງລາງວັນ, ອັນດັບທີ 2 ສີ່ລາງວັນ ແລະ ອັນດັບທີ 3 ຫົກລາງວັນ. ໃນສົກຮຽນ 2024-2025 ນັກສຶກສາໂຮງຮຽນເຕັກນິກວິຊາຊີບໄດ້ເຂົ້າຮ່ວມແຂ່ງຂັນທັກສະສີມືແຮງງານເຈັດແຂວງພາກໃຕ້, ເຊິ່ງມີ 15 ລາຍການແຂ່ງຂັນ, ໃນນີ້ໄດ້ສົ່ງເຂົ້າຮ່ວມເຈັດລາຍການ ແລະ ສາມາດຍາດໄດ້ອັນດັບທີ 3 ໃນເຈັດແຂວງ ແລະ ຍາດໄດ້ອັນດັບທີ 1 ການຕິດຕັ້ງໄຟຟ້າໃນອາຄານຕິດຕາຢາງພາລາ ແລະ ເພາະພັນປາດຸກ. ນອກຈາກນີ້, ການຈັດຕັ້ງປະຕິບັດວຽກງານໃນດ້ານອື່ນໆ ແມ່ນເຫັນວ່າບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມໄດ້ປ່ອນບັດຄັດເລືອກເອົາເລຂາຄະນະພັກຮາກຖານຊຸດໃໝ່, ຜ່ານການປ່ອນບັດລົງຄະແນນສຽງ, ກອງປະຊຸມຄັ້ງປະຖົມມະລຶກ ໄດ້ເຫັນດີເປັນເອກະພາບເລືອກເອົາສະຫາຍ ລົມ ແພງສຸກ ເປັນເລຂາຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງຄັ້ງທີ 7, ເລືອກເອົາສະຫາຍ ໂພເພັດ ກຸນນະວົງ ເປັນຮອງເລຂາ, ເຫັນດີເປັນເອກະພາບເລືອກເອົາສະຫາຍ ຄຳເພັດ ໄຊປັນຍາ ເປັນປະທານກວດກາ, ເລືອກເອົາສະຫາຍ ດາວເຮືອງ ກອງສົມບັດ ເປັນຮອງປະທານກວດກາ ແລະ ເຫັນດີເປັນເອກະພາບເລືອກເອົາສະຫາຍ ບຸນມະນີ ສຸລິວົງ, ສະຫາຍ ພິດສະໄໝ ແພງພົມກອງ ແລະ ສະຫາຍ ຄຳແວ່ນ ປັນຍານຸວົງ ເປັນຄະນະພັກຮາກຖານ.